ສະບາຍດີເນາະ, ມື້ນີ້ເຮົາຈະມາຮຽນກ່ຽວກັບການແກ້ສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບເນາະ. ບົດທີໜຶ່ງເນາະ, ບົດທີໜຶ່ງ ສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບ. ເນື່ອງຈາກໜຶ່ງ ມັນຈະມີນິຍາມເນາະ, ເບິ່ງວ່າເຮົາຈະນິຍາມແນວໃດ. ຄືເຮົາຈະນິຍາມວ່າ ສົມຜົນທີ່ມີຮູບຮ່າງ ax ບວກ b ເທົ່າສູນ a ຕັ້ງສູນ ໃນນັ້ນ a ແລະ b ແມ່ນຈຳນວນຈິງ. ສົມຜົນແບບນີ້ເອີ້ນວ່າສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບເນາະ. ຂໍ້ຕໍ່ໄປ ຂໍ້ທີໜຶ່ງນ້ອຍ ຫຼັກການແກ້ສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບ ມີສອງຫຼັກການ ຄື ການຍ້າຍຟາກ ແລະ ການຄູນຈຳນວນໃດໜຶ່ງເຂົ້າທັງສອງຟາກ. ຂໍ້ສອງນ້ອຍ ວິທີແກ້ເນາະ, ເຮົາຈະມາເບິ່ງວິທີແກ້ ມັນຈະມີສາມຂັ້ນຕອນ. ຂັ້ນຕອນທີໜຶ່ງ ເຮົາຍ້າຍຟາກຈາກ ax ບວກ b ເທົ່າສູນ ເປັນ a ເທົ່າກັບລົບ b ເນາະ ເພື່ອວ່າເຮົາຈະໄດ້ຕ້ອງຄ່າ x. ຂັ້ນຕອນທີສອງ ຫານທັງສອງຟາກໃຫ້ກັບ a ແລ້ວເຮົາຈະໄດ້ຄ່າ x ເທົ່າກັບລົບ b ສ່ວນ a ແລະ ອັນນີ້ຄືໃຈຜົນເນາະ, ໃຈຜົນທົ່ວໄປເນາະ. ຂັ້ນຕອນທີສາມ ຄືເຮົາສະຫຼຸບໃຈຜົນທີ່ໄດ້ມາວ່າ ໃຈຜົນຂອງມັນ ສົມຜົນທີ່ໃຫ້ມາແມ່ນເທົ່າໃດ. ຕົວຢ່າງເນາະ, ຕໍ່ໄປເນາະ ເຮົາຈະມາເບິ່ງຕົວຢ່າງເນາະ. ຕົວຢ່າງ ຈົ່ງແກ້ສົມຜົນຕໍ່ໄປນີ້ໃນຈຳນວນຈິງ. ຂໍ້ທີໜຶ່ງ ສົມຜົນທີ່ເຮົາຈະແກ້ແມ່ນ 4x ລົບ 4 ເທົ່າສູນ. ຂໍ້ສອງ 5x ບວກ 3 ເທົ່າ 3 ເນາະ. ຂໍ້ທີສາມ ມັນຈະເປັນເລກສ່ວນເນາະ, x ສ່ວນ 4 ບວກກັບຫັກ x ສ່ວນ 2 ເທົ່າກັບ 3. ມັນມີຫຼາຍຕົວຢ່າງເນາະ, ແຕ່ວ່າເຮົາຈະມາຍົກບາງຕົວຢ່າງທີ່ວ່າ ຈະມາແກ້ໃຫ້ເບິ່ງ. ຕໍ່ໄປເຮົາຈະມາເບິ່ງບົດແກ້ເນາະ, ບົດແກ້ຕົວຢ່າງເມື່ອກີ້ນີ້. ຂໍ້ທີໜຶ່ງ 4x ລົບ 4 ເທົ່າສູນ. ຕົວນີ້ເຮົາໃຊ້ຫຼັກການຍ້າຍຟາກເນາະ. ຕົວນີ້ເຮົາຍ້າຍ 4x ຮັກສາຄືເບື້ອງຊ້າຍຄືເກົ່າ ແລ້ວລົບ 4 ຍ້າຍໄປເບື້ອງຂວາ ຈາກລົບເປັນບວກເນາະ. ອັນນີ້ຫຼັກການຕົວນີ້ ໃຜໆກໍຄົນໜ້າຈະຮູ້ຢູ່ເນາະ, ຈາກຄູນເປັນຫານ ຈາກຫານເປັນຄູນແນະ, ຈາກລົບເປັນບວກ ຈາກບວກເປັນລົບ ນີ້ເນາະ, ຍ້າຍມາຈະເປັນບວກ 4 ເນາະ, 4x ເທົ່າກັບ 4 ເນາະ ຕົວນີ້ເນາະ. ແລ້ວຕໍ່ໄປເຮົາຢາກໄດ້ຄ່າ x ເຮົາກໍຫານ 4 ທັງສອງຟາກເນາະ, ຫານ 4 ທັງສອງຟາກ ແລ້ວເຮົາຈະໄດ້ 4 ຫານ 4 ຕົວນີ້ຈະໄດ້ເທົ່າ 1 ເນາະ. ຕໍ່ໄປເຮົາກໍສະຫຼຸບໃຈຜົນວ່າ ໃຈຜົນທີ່ຕ້ອງການຊອກແມ່ນ x ເທົ່າກັບ 1 ເນາະ. ອັນນີ້ໃຈຜົນຂອງສົມຜົນເນາະ. ຕໍ່ໄປຂໍ້ທີສອງ 5x ບວກ 3 ເທົ່າ 3 ເນາະ. ຕົວນີ້ກໍຄືດຽວເນາະ, ຄືດຽວກັບຂໍ້ທີໜຶ່ງເນາະ, ເຮົາສາມາດຍ້າຍຟາກໄດ້ເນາະ. ຕົວນີ້ເຮົາສາມາດຍ້າຍຈາກຕົວນີ້ 3 ຕົວນີ້ເນາະ ຍ້າຍໄປເບື້ອງຂວາຈະເປັນລົບເນາະ, ເປັນ 3 ລົບ 3 ເນາະ, ຈະໄດ້ສົມຜົນແບບນີ້ເນາະ. ແລ້ວມາເອົາຢູ່ນີ້ ເຮົາຢາກໄດ້ຄ່າຂອງ x ກໍເຮົາກໍມາຫານ 5 ທັງສອງຟາກເນາະ, ຈະໄດ້ແບບນີ້. ແລ້ວ 0 ຫານຈຳນວນໃດກໍເທົ່າ 0 ຄືເກົ່າເນາະ. ສະແດງວ່າສຸດທ້າຍເຮົາສະຫຼຸບເປັນໃຈຜົນວ່າ ໃຈຜົນທີ່ເຮົາຕ້ອງການຊອກແມ່ນ x ເທົ່າ 0 ເນາະ. ຕົວນີ້ຄືໃຈຜົນເນາະ. ຂໍ້ທີສາມເນາະ, ຂໍ້ທີສາມມັນຈະຕ່າງໜ້ອຍໜຶ່ງ. ກ່ອນເຮົາຈະໄປແກ້ຕົວນີ້ ເຮົາຕ້ອງຮູ້ຈັກຂຶ້ນຄູ່ຮ່ວມເນາະ. ຂຶ້ນຄູ່ຮ່ວມ ຕົວນີ້ຄູ່ຮ່ວມ ຖ້າວ່າເຮົາມາສັງເກດເນາະ 4 ຄູນ 2 ເນາະ, 4 ຄູນ 2 ຕົວນີ້ກໍເຮົາສາມາດເປັນຄູ່ຮ່ວມໄດ້ເນາະ, ແຕ່ວ່າເຮົາມາເບິ່ງວ່າ 4 ຫານ 2 ຂາດບໍ່. ຖ້າວ່າຂາດກໍເຮົາເອົາ 4 ເປັນຄູ່ຮ່ວມເລີຍເນາະ. ຕົວນີ້ເຮົາ 4 ເອົາເປັນຄູ່ຮ່ວມ ສະແດງວ່າເຮົາເຮັດພູດນັ້ນຄືກັນ ແລ້ວປັບພູດເນາະ. ແລ້ວນີ້ລະໃຊ້ຫຼັກການຄູນໄຂວ່ ຫຼືວ່າຫຼັກການຂຶ້ນພູດ ເພາະວ່າຫຼັກການຄູນໄຂວ່ນັ້ນເນາະ. ຕົວນີ້ 4 ຫານ 2 ໄດ້ 2 ແລ້ວມາຄູນຕົວນີ້ເນາະ, ຄູນ 5 ເຮົາຈະໄດ້ຕົວນີ້. 4 ຫານ 2 ໄດ້ 2 ນະ. ຄູນ ເວລາເຮົາຄູນຂຶ້ນເທິງແລ້ວຄູນລຸ່ມໄດ້ ເພາະວ່າຕົວນີ້ມັນແມ່ນຕົວດຽວກັນເນາະ, ຫຼັງຈາກທີ່ເຮົາຄັດເອົາເນາະ ຕົວນີ້ເນາະ. ແລ້ວ 4 ຕ້ອງມາຄູນທາງພີ້ໄດ້ ເບື້ອງຂວາໄດ້ເນາະ. ຫຼັງຈາກນັ້ນເຮົາໄດ້ຕົວນີ້ແລ້ວ ເຮົາກໍປະພູດເນາະ, ເຮົາແກ້ສົມຜົນຕົວນີ້ 5 ຄູນ 2 ຕົວນີ້ເປັນ 10 ເນາະ, 10x ເນາະ, ປະຂຽນຢູ່ນີ້ເນາະ, x ປະຄືເກົ່າເນາະ, x ແລ້ວ 3 ຄູນ 4 ເທົ່າ 12 ແລ້ວຕົວນີ້ 10x ບວກ x ເທົ່າກັບ 10x ອີກເນາະ ເທົ່າ 12 ເນາະ ແລ້ວນີ້ເຮົາຢາກໄດ້ຄ່າຂອງ x ເຮົາກໍຫານ 10x ທັງສອງຟາກ ເຮົາຈະໄດ້ x ເທົ່າກັບ 12 ສ່ວນ 10x ເນາະ ແລ້ວເຮົາຈະໄດ້ໃຈຜົນ